ກອງປະຊຸມລະດັບສູງຂອງຄະນະກຳມະການຊີ້ນຳຮ່ວມ JSC ໃນຂອບວຽກການຮ່ວມມືເພື່ອການພັດທະນາແບບຍືນຍົງ. ໃນວັນທີ 21 ຕຸລານີ້ ທີ່ນະຄອນຫຼວງວຽງຈັນ, ກະຊວງການຕ່າງປະເທດ ຮ່ວມກັບຫ້ອງການຜູ້ປະສານງານອົງການສະຫະປະຊາຊາດ ປະຈຳ ສປປ ລາວ ໄດ້ຈັດກອງປະຊຸມລະດັບສູງຂອງຄະນະກຳມະການຊີ້ນຳຮ່ວມ JSC ໃນຂອບວຽກການຮ່ວມມືເພື່ອການພັດທະນາແບບຍືນຍົງ ລະຫວ່າງລັດຖະບານແຫ່ງ ສປປ ລາວ ແລະ ອົງການສະຫະປະຊາຊາດ ໄລຍະປີ 2022 ຫາ 2026 ໂດຍການເປັນປະທານຮ່ວມຂອງທ່ານ ອານຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ທ່ານ ບັກ ໂຮດີແອ ເບີຄານອຟ ຜູ້ປະສານງານອົງການສະຫະປະຊາຊາດປະຈຳ ສປປ ລາວ, ຊຶ່ງມີຜູ້ຕາງໜ້າເຂົ້າຮ່ວມຫຼາຍກວ່າ 70 ທ່ານ ຈາກບັນດາກະຊວງ, ອົງການທຽບເທົ່າກະຊວງທີ່ກ່ຽວຂ້ອງ ແລະ ບັນດາອົງການເຄືອຂ່າຍສະຫະປະຊາຊາດ. ກອງປະຊຸມຄັ້ງນີ້ມີຈຸດປະສົງເພື່ອຮັບຮອງດ້ານຫຼັກການ ບົດລາຍງານການປະເມີນການຈັດຕັ້ງປະຕິບັດຂອບວຽກການຮ່ວມມືເພື່ອການພັດທະນາແບບຍືນຍົງ ລະຫວ່າງລັດຖະບານແຫ່ງ ສປປ ລາວ ແລະ ອົງການສະຫະປະຊາຊາດ ສົກປີ 2022 ຫາ 2026, ນຳສະເໜີບັນດາຄຳຕອບເປັນທາງການຂອງສະຫະປະຊາຊາດຕໍ່ບັນດາຂໍ້ສະເໜີທີ່ລະບຸໃນບົດປະເມີນຂອງຂອບການຮ່ວມມື ແລະ ທົບທວນຄືນກ່ຽວກັບແຜນວຽກຮ່ວມປະຈຳປີ 2025 ແລະ ບຸລິມະສິດສຳລັບປີ 2026. ພ້ອມກັນນັ້ນ, ໃນກອງປະຊຸມກໍໄດ້ມີການຮ່ວມກັນປຶກສາຫາລື ເພື່ອສືບຕໍ່ຈັດຕັ້ງປະຕິບັດວຽກງານໃນຂອບການຮ່ວມມືດັ່ງກ່າວ ທີ່ເປັນກົນໄກສຳຄັນໃນການຊຸກຍູ້ ແລະ ສົ່ງເສີມການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ແລະ ບັນດາແຜນພັດທະນາຂອງລັດຖະບານໃຫ້ສຳເລັດຕາມຄາດໝາຍ, ຄຽງຄູ່ກັບຄວາມສອດຄ່ອງກັບເປົ້າໝາຍການພັດທະນາແບບຍືນຍົງ ແລະ ວາລະ 2030 ເພື່ອຮັບປະກັນການອອກຈາກສະຖານະພາບດ້ອຍພັດທະນາຂອງ ສປປ ລາວ ໄດ້ຢ່າງໂລ່ງລ່ຽນ, ມີຄຸນນະພາບ ແລະ ຍືນຍົງ ແລະ ຮັບປະກັນວ່າຈະບໍ່ກັບມາສະຖານະພາບເກົ່າອີກ. ທ່ານ ອານຸພາບ ວົງໜໍ່ແກ້ວ ໄດ້ຢ້ຳຄືນເຖິງຄວາມໝາຍ, ຄວາມສຳຄັນຂອງກອງປະຊຸມຂອງຄະນະກຳມະການຊີ້ນຳຮ່ວມ, ຊຶ່ງນອກຈາກເປັນເວທີໃນການປຶກສາຫາລືແລ້ວ, ກໍຍັງເປັນກົນໄກທີ່ສຳຄັນໃນການຕິດຕາມກວດກາການຈັດຕັ້ງປະຕິບັດແຜນງານການຮ່ວມມືຕ່າງໆ ລະຫວ່າງພາກສ່ວນລັດ ແລະ ອົງການເຄືອຂ່າຍສະຫະປະຊາຊາດ ທີ່ໄດ້ໃຫ້ການສະໜັບສະໜູນໂດຍຕົງຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ໄດ້ຮັບຮອງເອົາຂໍ້ກຳນົດແຜນວຽກຂອງຄະນະກຳມະການ JSC ແລະ ກໍເຊື່ອໝັ້ນວ່າຈະສືບຕໍ່ໃນການສະໜັບສະໜູນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເຊັ່ນກັນ. ພິເສດປີນີ້ແມ່ນເປັນປີຄົບຮອບ 70 ປີ ທີ່ ສປປ ລາວ ເຂົ້າເປັນສະມາຊິກອົງການສະຫະປະຊາຊາດ ແລະ ຄົບຮອບ 80 ປີ ຂອງການສ້າງຕັ້ງອົງການສະຫະປະຊາຊາດ ແລະ ການຮັບຮອງກົດບັດສະຫະປະຊາຊາດ. ສະນັ້ນ, ສປປ ລາວ ແລະ ບັນດາອົງການເຄືອຂ່າຍສະຫະປະຊາຊາດປະຈຳ ສປປ ລາວ ຈະໄດ້ຮ່ວມກັນສະເຫຼີມສະຫຼອງສອງວັນສຳຄັນດັ່ງກ່າວຮ່ວມກັນ ດ້ວຍການຈັດກິດຈະກຳຕ່າງໆຂຶ້ນ ເປັນຕົ້ນການລົງເຜີຍແຜ່, ການຢ້ຽມຢາມ ຫຼື ການພົບປະຂອງການນຳຂັ້ນສູງ ສປປ ລາວ ສະຫະປະຊາຊາດ. ທ່ານ ບັກ ໂຮດີແອ ເບີຄານອຟ ຜູ້ປະສານງານອົງການສະຫະປະຊາຊາດປະຈຳ ສປປ ລາວ ໄດ້ເນັ້ນຢ້ຳວ່າ ຄະນະກຳມະການຊີ້ນຳຮ່ວມ JSC ມີບົດບາດສຳຄັນໃນການຈັດຕັ້ງປະຕິບັດຂອບວຽກການຮ່ວມມື Lao People's Democratic Republic UNSDF 2022-2026 ຮ່ວມກັບຄູ່ຮ່ວມມືພາກລັດຂອງ ສປປ ລາວ ແລະ ຄູ່ຮ່ວມມືຈາກສາກົນ ກໍຄືອົງການເຄືອຂ່າຍສະຫະປະຊາຊາດປະຈຳ ສປປ ລາວ ເພື່ອເຮັດວຽກຮ່ວມກັນຢ່າງມີວິໄສທັດ ແລະ ແຜນງານໃນທິດທາງດຽວກັນ. ກອງປະຊຸມດັ່ງກ່າວໄດ້ຮັບຮອງບົດລາຍງານການປະເມີນການຈັດຕັ້ງປະຕິບັດຂອບວຽກການຮ່ວມມື, ຮັບຮອງຜົນການບໍລິຫານຄຸ້ມຄອງສະຫະປະຊາຊາດຢູ່ ສປປ ລາວ ແລະ ທົບທວນຄືນກ່ຽວກັບຜົນສຳເລັດຂອງການຮ່ວມມືໃນໄລຍະ 1 ປີທີ່ຜ່ານມາ, ລວມທັງຮ່ວມກັນວາງແຜນທິດທາງການຮ່ວມມືຂອງແຕ່ລະຂະແໜງການໃນຕໍ່ໜ້າ ຕາມແຜນການຮ່ວມມື ແລະ ດັດປັບໃຫ້ແທດເໝາະກັບຄວາມຮຽກຮ້ອງຕ້ອງການຕົວຈິງ ກໍຄືແຜນບຸລິມະສິດປະຈຳປີຂອງຂະແໜງການພາກລັດ ແນໃສ່ເພື່ອຈັດຕັ້ງປະຕິບັດໃຫ້ເກີດຜົນປະໂຫຍດສູງສຸດ ແລະ ເພື່ອຮັບປະກັນວ່າພວກເຮົາພ້ອມກັນກ້າວໄປ Leave no one behind. ກອງປະຊຸມດັ່ງກ່າວໄດ້ດຳເນີນໄປດ້ວຍບັນຍາກາດທີ່ສ້າງສັນ ແລະ ສຳເລັດລົງຢ່າງຍວບງາມ, ໂດຍຜ່ານການປຶກສາຫາລືແຜນງານຈຸດສຸມການຮ່ວມມືໃນສີ່ຂົງເຂດບຸລິມະສິດ ກໍຄືການເປັນຢູ່ທີ່ດີຂອງປະຊາຊົນ, ຄວາມຈະເລີນຮຸ່ງເຮືອງໂດຍລວມ, ການຄຸ້ມຄອງບໍລິຫານລັດ ແລະ ລັດແຫ່ງກົດໝາຍ ແລະ ສິ່ງແວດລ້ອມ, ການປ່ຽນແປງດິນຟ້າອາກາດ ແລະ ຄວາມສາມາດໃນການປັບຕົວ, ຊຶ່ງຈະເປັນບ່ອນອີງສຳຄັນໃນການສືບຕໍ່ຈັດຕັ້ງປະຕິບັດຂອບການຮ່ວມມື Lao People Democratic Republic UNSDF 2022-2026 ເພື່ອການພັດທະນາແບບຍືນຍົງ ລະຫວ່າງລັດຖະບານແຫ່ງ ສປປ ລາວ ແລະ ອົງການສະຫະປະຊາຊາດໃນຕໍ່ໜ້າ.